ນີ້ຊິພາພີ່ນ້ອງມາເບິ່ງບຸນສວງເຮືອຢູ່ເມືອງອາດສະພັງທອງ ບ້ານດົງເຫັນ. ຮອບນີ້ກຳລັງເປັນຮອບວອມຢູ່ ຍັງບໍ່ທັນໄດ້ຮອດຮອບແຂ່ງ. ແຂນສັ້ນເລີຍເວີຍ. ມາເບິ່ງບັນຍາກາດຢູ່ແຄມເຊຈຳພອນ. ທ່ານຜູ້ຊົມທ່ານໃດກໍໃຈຈົດໃຈຈ່ອຢູ່ ກໍໄດ້ເດ້ ຊິແຂ່ງກໍຢາກເບິ່ງເດ້. ເນາະ ທີ່ນຳພາວຽກງານແຕ່ລະຄົນໃຫ້ມີເດີນແລ່ນສະດວກໃນແຕ່ລະການແຕ່ລະງານນະເຈົ້າເນາະ. ເຈົ້າ. ເອົາ ລໍຄອຍຖ້າເດີພີ່ນ້ອງເນາະ. ດຽວນີ້ກໍໄດ້ທັງຄະນະກຳມະການເພິ່ນຈັບກັນຢູ່ ຈັບແລ້ວນ້ຳກັນຢູ່ພີ່ນ້ອງເອີຍເນາະ. ເດ້ ແລະກໍບອກປະຊາສຳພັນໃຫ້ກັບພີ່ກັບນ້ອງຫຼາຍບ່ອນຫຼາຍບ່ອນພີ່ນ້ອງເນາະ. ຫຼັງຈາກສຳເລັດບຸນສວງເຮືອແລ້ວກໍກັບເມືອບ້ານເມືອຊ່ອງ. ຜູ້ໃດຢາກປັ້ນເຂົ້າເດີພີ່ນ້ອງເດີ ບໍ່ຈະເປັນພີ່ນ້ອງທາງຝັ່ງໂຮ ດົງຕື່ມ ແລະ ນ້ຳທ່ຽງ ເພິ່ນບໍລິການໂຮງປັ້ນເຂົ້າ ເພິ່ນວ່າທາງເຈ້ປາດຖະໜາ ເວົ້າໃຫ້ແດ່ນ້ອງຊາຍ ເພາະວ່າ ປັ້ນເຂົ້າ ແມ່ນ ໃຫ້ເພິ່ນປັ້ນເຂົ້າເນາະ. ປັ້ນເຂົ້າຢ່າງດຽວເນາະ. ມື້ນີ້ບໍ່ໄດ້ໄປ ເພິ່ນວ່າຊິໄປເບິ່ງຊ່ວງເຮືອ. ແຈກໃຈຄົນຊິເຈົ້າຢູ່ບ້ານໜຶ່ງວ່າ ສຳລັບມື້ອື່ນ 10 ລ້ານ ເພິ່ນວ່າເດີ ເກນຫາເດີ ຫາເພິ່ນເນາະ 10 ລ້ານ. ແມ່ນ. ເປັນຄູ່ເຂົາ. ແມ່ນ. ໂອ້ຍ ລະປະຊາສຳພັນຊ່ວງເຮືອ ຊ່ວງເຮືອ ແຕ່ລະເຫຼັ້ມແຕ່ລະລົງມາແລ້ວ ໃຫ້ເອົາຂຶ້ນໄປສູ່ເທິງບ່ອຍ ແລ້ວບໍ່ໃຫ້ເອົາລົງມາອີກວ່າຊັ້ນເນາະ ບັດນີ້ເນາະ. ຜູ້ຊົມຜູ້ເຊຍພີ່ນ້ອງເນາະ ບັດນີ້ ເພິ່ນໃຫ້ຢູ່ດອກ. ມາແລ້ວພີ່ນ້ອງ ມາແລ້ວ ບັດນີ້ເປັນເຮືອສວງປະເພດຍິງ ບ້ານດົງກຶມກັບບ້ານໜອງປາກສອງ. ເຮົາມາເຊຍນຳກັນເລີຍ ວ່າເຮືອບ້ານໃດຊິເຂົ້າຫຼັກໄຊກ່ອນ. ມາເບິ່ງນຳກັນພີ່ນ້ອງ ມາ ມາ ມາ. ອາຍຜູ້ສາວ ເນາະ ອາຍຜູ້ສາວກໍເລີຍຢຸດພາຍ. ແມ່ນບໍ່?